ແກງມອງ. ແກງມອງ. ເອີ ແກງມອງ ແກງເປັນຕາດຫີນນະອ້າຍ. ນ້ຳນັ້ນໂຕລົງຊີ້ນະ. ແກງມອງ ສາ ອັນໂຕນີ້ນີ້ມັນຫວັງໄປສັງ ມັນກະມີນະ ຂ້ອຍກະບໍ່ຈື່ແລ້ວນະ ພໍ່ລົມໃຫ້ຟັງຕໍ່ໆກັນມາ. ແລ້ວກະຜູ້ເຖົ້າອີ່ປູ່ແກ້ວ ອັນຈັນໆເນາະ ເພິ່ນເປັນກວນວັດເດ້ເນາະ ເພິ່ນສືບປະຫວັດມາ ມັນມີປຶ້ມແດ່ເນາະ ແລ້ວແມ່ນເຈົ້າຜູ້ຢູ່ນອງນີ້ ເປັນຜູ້ຍິງ. ໂອ້ ນາງສາມຜິວ. ນາງສາມຜິວ. ເອີ ນາງສາມສີໄປ. ເອີ ນາງສາມສີ. ເອີ ມື້ເຊົ້າຈະເປັນສີແດງ ມື້ແລງຈະເປັນສີຂາວບໍ ຫຼືວ່າຈະເປັນສີຂຽວຫັ້ນນະ. ເອີ ເອີ ລາວປັດໂຕໄດ້ແນວນັ້ນໃດ ຜູ້ຢູ່ນີ້ ເຈົ້າວ່າ. ສະນັ້ນ ຄົນນີ້ຈະໄປຢູ່ນີ້ນະ ປະຂ້າມກາຍຂົວນີ້ ມັນຊື່ສຽງຫຼອນ ລູກອັນນ່າ ນາງສິງທອງເດ້. ນາງສິງທອງ. ສິງທອງ. ເອີ ສິງທອງ ນ້ອງອັນອາເອື້ອຍຂອງທ້າວສີເຮົານີ້ນະ. ເອີ ເອີ ສິງທອງຢູ່ບ້ານດອນເດ້. ອ້າຍກໍຈະຮູ້ບໍ່? ເອີ ຮູ້. ນາງສິງທອງອັນເປັນລູກຂອງທ້າວນັ້ນ. ເອີ ແລະສ່ວນນີ້ແມ່ນສ່ວນສີພອນເນາະ. ເອີ ກັບຜູ້ເປັນນ້ອງຊາຍນາງສິງທອງຫັ້ນແຫຼະ ຢູ່ບ້ານນີ້ນະ. ແລະແມ່ນບໍ່ຫຼອນວ່າຊີ້ຊະ. ໃຫ້ມອບໃຫ້ສຽງຫຼອນນັ້ນມາປົວ. ສຽງຫຼອນນັ້ນພັດຢູ່ທາງອັນນ່າ ຫົນທາງອັນເສັ້ນເຂົ້າລົງກຳພັນຢູ່ນີ້ເດ້ເນາະ. ແລ້ວມານີ້ມັນລະມໍ ມັນຊິມາທາງພີ້ມັນໂຄ້ງ. ເອີ ມັນບໍ່ມັກ ມັນລະໄປຟັນໄມ້ຫົກກະເໜືອພຸ້ນນະ. ໂອ້ ຟັນໄມ້ຫົກສະມາກາຍຂົວໄປບ່ອນປາກນ້ຳຕົກຕາດຫັ້ນນະ. ເອີ ເອີ ໄປຫັ້ນແມ່ນນັ້ນເດ້ ລົງມາແລ້ວກໍໄຕ່ຂົວມາ. ປາໂທ້ ໄປນອນໜຶ່ງຄືຊິຕາຍ. ໂອ້ ໂອ້ ມີທະຫານເປັນກອງຮ້ອຍ. ເອີ ເປັນກອງຮ້ອຍແລ້ວ ມາເຂົ້າຝັນ ມາເຂົ້າຝັນມັນ. ຕຶກ ໂອ້ ບາຍໂຕຊາດຕື່ນເຊັ່ນເບິ່ງ ບໍ່ຈັກໄຂ່ຂາວ ບໍ່ຈັກນ້ຳເຫຼືອງ ຄັນຄໍ. ໂອ້ ບັກອັນນີ້ເວົ້າບໍ່ຟັງຄວາມ ຈັດການມັນແມ້ວ່າຊິລະປຸ້ມໃສ່ຄັນຄໍ ຜູ້ຊິຄັນຊິໄດ້ກໍມີທັງຄີງ ຢຽບລົງ ໂອ້ ພື້ນດິນ. ເອົາໄມ້ຫົກນີ້ມາກາຍ ເອີ ຊື່ໆ ເອີ ນີ້ ໄມ້ຫົກກາຍປະມານສີ່ລຳນະ ຄືນ້ອງ ກາຍອັນຂ້າມບ່ອນມາສວນນ້ອງ ແບບວ່າຕໍ່ໆໆ ແລ້ວເຮັດເປັນຂົວໄປ. ເອີ ເອີ ຂົວໄປ ແຕ່ມັນເຮັດຫວິດນ້ຳເດ້. ເອີ ເອີ ບັດນີ້ ໄມ້ຫົກມັນກໍເປັນຂໍ້ເປັນຂໍ້ຢູ່. ເອີ ໂຕເພາະວ່າເຮັດແລ້ວໂຕຄົນໃໝ່ນີ້ມັນບໍ່ຮູ້ເດ້ລຸງ. ເອີ ຄືພວກນ້ອງເຮັດຝາຍໜ້າຫ້ວຍນະ ຫຼັງຈາກເຮົາແປງແລ້ວເນາະ ເອົາໄມ້ຕຸ້ມເຕືອກນັ້ນປັກກົງຊີ້ໃດ. ໃສ່ແຈຟາກໜຶ່ງ. ເອີ ນີ້ກາຍຂົວ ເຮີ້ຍ ເຈົ້າຫາດເຈົ້າວັງ ເຈົ້ານ້ຳເຈົ້າໃນເນີ. ເພິ່ນມາແລ້ວເພິ່ນຕ້ອງໄປນີ້ເນີ ເຮົາເວົ້າແນວນີ້. ເອີ ມື້ເຮົາເຮັດທຳອິດ. ເອີ ເອີ ເປັນແນວນັ້ນໃດ. ອັນນີ້ຫຼັງຈາກເປັນແນວນັ້ນເນາະ ຮຸ່ງມາມັນໄປເລົ່າສູ່ປູ່ມັນ ໂອ້ ເອີ ປາໂທ້ ອີປູ່ ຂ້ອຍກາຍຂົວໄດ້ສອງສາມມື້ ໄປນອນເກືອບຕາຍ ເອົາເຂົ້າໄປຄັນຄໍຂ້ອຍ ທະຫານເປັນກອງຮ້ອຍ ວ່າຊີ້. ໂອ້ ຄັນເປັນແນວນັ້ນ ມຶງກໍມ້າງບໍ່? ຄັນອັນນັ້ນເຂົາສັ່ງສອນມຶງໃດ ຄັນເຂົາເຮັດແທ້ມຶງຕາຍໃດ ວ່າຊີ້ນີ້. ໂອ້ ລາບໆ ແລ້ວບັດນີ້ຜູ້ເປັນເມຍມັນເນາະ ຜູ້ເປັນເມຍມັນ ລະແມ່ນມາເອົານີ້ນາ ໃບບົວນີ້ ມັນຊື່ນາງສີໄພ. ເອີ ເອົາໃບບົວນີ້. ເອີ ມັນມີລະດູມັນອອກດອກເດ້. ເອີ ເອີ ມັນມີລະດູອອກດອກ ມັນມີລະດູອອກໝາກ. ເອີ ແລ້ວກໍມີຂາວ ມີຫົວຂາວຫົວບົວ. ເອີ ເອີ ມັນຈະເປັນໂປ່ງເດ້ເນາະ ອ້າຍກໍຄືຈະໄດ້ກິນຢູ່ດອກ. ເອີ ເປັນໂປ່ງ ເປັນໂປ່ງ ເປັນໂປ່ງນະ. ແລ້ວໝາກມັນນີ້ ເອີຍ ແຕ່ລະປີນີ້ກຶມມຸນີ້ເອົາໄປຂາຍຕະຫຼາດພຸ້ນນະ ໝາກມັນນີ້ນະ. ເພາະດຽວນັ້ນມັນເຂົ້າມາເອົາ ກໍລະແມ່ນ ກຶມມຸນີ້ ກຶມມຸນີ້ແມ່ນຊົນຊາດລາວເທິງເນາະ. ລາວເທິງ. ເຜົ່າກຶມມຸ. ເອີ ອ້າຍກໍເບິ່ງໂທລະທັດຊ່ອງລາວເດ້ 12 ໂມງ 1 ໂມງບໍ 2 ໂມງມັນອອກກຶມມຸເດ້. ອັນໝາກມັນນີ້ ໃບໝາກບົວນີ້ກິນໄດ້ເນາະ? ໄດ້ ມັນຈະເປັນໜ່ວຍປ້ອມໆ ທໍ່ໜ່ວຍໝາກແຂວງ. ເອີ ຟ້າ ສ່ຳນິ້ວກ້ອຍກໍມີ ເອີ ເນາະ ສ່ຳນິ້ວກ້ອຍນີ້ດຳໆໄວ້ ວ່າມັນແກ່ມາ. ໂອ້ ແລ້ວກໍປອກກາບມັນອອກກິນ ວ້າຍ ມັນເດ້. ເປັນຈັ່ງໃດລະ ເມຍລະເປັນຈັ່ງໃດລະ ເອົານັ້ນໄປກິນ? ເອົານັ້ນ ຕອນນັ້ນຍັງເປັນສາວເດ້. ເອີ ເອົາໄປເຮັດໝວກຖື. ໂອ້ ເອົາໃບຕົບນີ້. ເອີ ເອີ ໃບບົວນີ້ນະ ເອົານ້ຳນັ້ນຍິບໆ ສະຊຸບສະລະແມ່ນ ລໍເອົາໃບມັນນະ. ເອີ ໄປເຮືອນໄປງັບ ໂອ້. ໂອ້ ເບິ່ງຄີງນີ້ເມືອກໃສ່ມັນລອຍນຳກາງເຮືອນນັ້ນ. ໂອ້ ໂອ້ ໂອ້ຍ ເຈົ້າວ່າເບິ່ງຄີງນີ້ເປັນນ້ຳໝົດ. ໂອ້ ເຂົາວ່າ ອູ້ ອີນີ້ ບັດນີ້ມັນກໍມີໝໍເດ້ເນາະ ຢູ່ບ້ານເຮົາກໍມີເດ້ ໝໍດູໝໍເດົາໝໍແນວໃດກໍມີ ໝໍຢາພື້ນເມືອງກໍມີ. ໂອ້ ເປັນເຊັ່ນກໍພ້ອມກັນໄປເບິ່ງ ອູ້ ອີນີ້ຖືກ ຜີເງືອກວ່າ. ມຶງລ້ຽງແມ້ສູຜີເງືອກອະ. ອ້າວ ລ້ຽງກໍຈະໄດ້ຫວ່ານກ່ອນບໍ່ ຊິ ພວກກໍມາຫວ່ານ. ອໍ ໝໍໄປໄດ້ເບິ່ງ ໄປດູເບິ່ງ ໂອ້ຍ ຜິດມັນແທ້ນີ້ ມັນລັກເອົາໃບບົວເຂົາໂອ ວ່າ. ແຕ່ເຂົາກໍບໍ່ເອົາດອກ ເຂົາສັ່ງສອນບໍ່ໃຫ້ໂຕເຮັດຕໍ່ໄປ ວ່າຊີ້. ເຂົາກໍ ໂອ້ ໄດ້ລ້ຽງໂອ ວ່າ ເຂົາກໍພ້ອມກັນມາລ້ຽງເດ້. ບ່ອນອັນນ້ຳຕົກຕາດນີ້ແຫຼະ ແມ່ນກິນໄກ່ຜູ້ແດງ. ປີແລ້ວນີ້ກໍ ເຂົາໄຖອັນນີ້ນີ້ກໍແມ່ນ ໄຖເຂົາບໍ່ຮູ້ເດ້ເນາະ ເຂົາວ່າແມ່ນຜີປອບເດ້. ເຂົາຫັ້ນລະແມ່ນ ເຂົາວ່າແມ່ນຜີປອບໄລ່ເນາະ. ເຂົາກໍມີໝໍຜີປອບເຂົາເດ້ເນາະ ມາປົວ ເອົາຫວ່ານນະມາແທງ ເອົາຢາມາແທງ ແລ່ນ ແຕ່ວ່າແລ່ນໄປລົ້ມ ຄັນຜີປອບນີ້ລົ້ມແລ້ວມັນອອກ. ຕຳນານມັນນະ. ໂອ້ ມີສາມສີ່ຄົນນະ ຜີປອບຢູ່ເນີ້ຍ ເພາະວ່ານາຍບ້ານແມ່ນຄົນເຂົາໂອ ໂອ້ ບໍ່ຈຳແນກໂອ ແລ້ວແມ່ນແລ່ນໄປອອກ ບ່າຍແລ່ນໄປລົ້ມ ອາ ວ່າອອກແລ້ວຕິ ເຟືອມາ ມາຮອດເຮືອນຄືເກົ່າ ຄືເກົ່າ. ນາງອັນນັ້ນຫັ້ນ ຜູ້ມັນຖືກເປັນຫັ້ນນະ. ໄທກຶມມຸນີ້ໄດ໋. ອໍ ເຂົາລະບໍ່ຮູ້ແນວເຮັດ ເປັນຊິ ຄືເຫັນແຕ່ໄທລາວເຮົາແຫຼະ ທ້າວໝາຍວ່າໂອ. ທ້າວໝາຍນັ້ນເປັນຝ່າຍອັນເວົ້ານຳອັນນີ້ເດ້. ເຖົ້າແກ່ເປັນອັນນ່າ ແຕ່ຂ້ອຍຈັດໃຫ້ມັນເປັນເຖົ້າແກ່ຝ່າຍຮີດຄອງ ງານລ້ຽງ ງານຊ່ວງເຮືອແມ່. ແຕ່ຂ້ອຍມັກຈະເຊີນອັນນີ້ໄປນະ. ເຮັດກະທົງນ້ອຍຊະມາເຊີນເນາະ ເຊີນໄປຫຼິ້ນທ່ຽວເຮືອນຳເນີ ເຮືອຊ່ວງເນີ ໄປຊົມໄປແຊວກັນເນີ ຊັ້ນເດ. ເພື່ອວ່າປົກປ້ອງເວລາເຮືອລົ້ມເຮືອຈົມ ລະບໍ່ໃຫ້ມັນ ໃຫ້ມັນປອດໄພນະ ເຂົາຊ່ວຍນະ. ຕາມຄວາມເຊື່ອວ່າຊັ້ນຊະເນາະ. ແລ້ວແມ່ນ ເຊື່ອຖື ອໍ ມີແຕ່ເກີນັ້ນແຫຼະວ່າຊີ້. ມີແຕ່ຜູ້ນັ້ນແຫຼະ ໄປເລົ່າລາວເອ ຄລໍມາແຕ່ງ ເຂົາກໍມີຜູ້ໃດເດ້ ພໍ່ປະທ່ຽງເນາະ ຜູ້ຊິຮຽງວັນນີ້ເດ້ ກອດເຈົ້ານີ້. ສ່ຽວ ມຶງເມືອນຳກູໄດ້ແມ້ ເຂົາມາຫາກູ ເມືອເວົ້ານຳເຂົາວ່າແມ່ນຮີດນ້ອງນີ້ເສຍ ເມືອນຳກູ ເອົາເບຍມາກະງັບນຳກັນລະວະ ນີ້. ເມືອ ບ້ານມັນມາເບິ່ງ ເອົາ ມັນຢູ່ຊິໄດ້ວະ ມັນຢາກໄປຫ້ອງນ້ຳພຸ້ນ ມັນຫາກໄປເອງຫ້ອງນ້ຳນັ້ນນະ ວ່າຊີ້. ເຮົາບໍ່ໄປ ມັນຫາກໄປ ຢາກໄປຫຼິ້ນນ້ຳມາ. ອໍ ຢາກໄປຫຼິ້ນນ້ຳນີ້ຊິແມ່ນແທ້ໃດ໋ ວ່າຊີ້ ພ້ອມປານນີ້ກໍແມ່ນນ້ຳນີ້ເນາະ. ເອົາມາ ວ່າຊີ້ ເຂົາກໍໄປເຟືອມາ ມານັ່ງຫັ້ນ ມັນກໍບໍ່ຈັບບໍ່ບາຍທັງເທົ້ານີ້ກໍ ມັນກໍມາເດົາເອົາຊັ້ນເດີ. ໂອ້ ຊິແມ່ນແທ້ ເອົາ ສູ່ຫ້າງເຄື່ອງ ກູຈະບອກ ເຮັດກະທົງ ເຮັດເອົາອາຫານການກິນ ອັນນັ້ນ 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 ໃສ່ຫັ້ນ. ໃສ່ຫັ້ນ ລາວມີດອກໄມ້ເຜິ້ງທຽນມາ ມາຮອດແລ້ວກະເອົານາງອັນນັ້ນອອກມານັ່ງຫັ້ນ. ສູ້ໄດ້ຜິດໄດ້ຊາຍແນວໃດກໍດີ ໄດ້ໄປຈັບໄປບາຍ ໄດ້ໄປລັກໄປເລື່ອນແນວໃດກໍດີ ໂອ້ ຕູ້ມີອັນມາລ້ຽງມາເກືອສູ່ ລາວມາຂໍອະນຸມັດຍັດ ຂໍອະນຸມັດອະນຸຍາດ ບໍ່ໃຫ້ຂ້າບໍ່ໃຫ້ຕາຍ ບ້ານໃກ້ເຮືອນຄຽງ ຢູ່ດີກິນດີນຳກັນ ບໍ່ໃຫ້ທັກໃຫ້ທໍ ບໍ່ໃຫ້ເຈັບບໍ່ໃຫ້ແສບໄດ້. ດຽວນີ້ລະມາລ້ຽງມາເກືອແລ້ວ ໄດ້ຜິດໄດ້ຊາຍ ຜິດເທົ່າຄາຍຫຼາຍເທົ່າເສື້ອກະ ເອົາໄປລ້ຽງໄປເກືອ ຂໍສົມບັດສົມມາລາໂທດ ບໍ່ໃຫ້ເປັນໜີ້ເປັນໂທດກັນ. ຈາມເຂົ້ານັ້ນໃສ່ຫັ້ນ ແລ້ວກໍຫິ້ວລົງມາ. ເອົາມາບ່ອນຫັ້ນ ເອົາມາແຄມໜອງພີ້ໂອ. ໂອ້ ເອົາມາແຄມໜອງພີ້ໃດ໋. ມັນມີຕົ້ນເດື່ອຕົ້ນໜຶ່ງຢູ່ຫັ້ນເດ້. ເຂົາກໍໄປຖາງຫັ້ນ ແລ້ວກໍກະໂທງນັ້ນຢອງຫັ້ນ. ອ້າວ ເຈົ້າບວກເຈົ້າໜອງ ເຊີນເພິ່ນມາແລ້ວ ອັນນີ້ແມ່ນບ່ອນແມ່ນທີ່ເພິ່ນແລ້ວເນີ ມາມອບມາສົ່ງແລ້ວ. ສັນຍາກັນ ພາຍໃນ 3 ມື້ 3 ວັນ ໃຫ້ມັນຊ່ວງມັນຫາຍ ຄັນບໍ່ຊ່ວງບໍ່ຫາຍແລ້ວລະແມ່ນບໍ່ເປັນພີ່ບໍ່ເປັນນ້ອງກັນ ຄັນແມ່ນແທ້ທຳຈິງ ແມ່ນໂຕເພິ່ນນີ້ວ່າຊີ້. ເຂົາກໍວາງອັນນັ້ນຊະ ອັນນີ້ແມ່ນບ້ານແມ່ນເຮືອນເພິ່ນແລ້ວ ຄອບໄຂວ່ກັນເນີ ຈະໄປບ້ານໄປເຮືອນເຮົາແລ້ວ ເຂົາກໍຈ້ຳສະມາສົ່ງ ເຂົາຄືນເມືອ ເອົາອັນນີ້ມາວາງເມືອພຸ້ນ ລຽບຮ້ອຍດີອ້ອຍ ດີແລ້ວ. ໂອ້ ລົ້ມເປັນຄວາມຄົນແລ້ວ. ອໍ